ໄປໃສລະ? ຮະ? ໃສລະຄົນເຈົ້ານະ? ບໍ່ທັນອອກມາ. ໄປຫຍັງນະ? ໄປສະຫວັນ. ໄປສະຫວັນ. ພີ່ຫຍັງເນາະພີ່? ໄປຫຍັງນະ? ໄປອັນນັ້ນ ໄປວັດ. ໄປວັດ ໄປນຳບ່າວລາວ. ອໍ ບ່າວລາວພາໄປ. ບ່າວລາວເພິ່ນໄປກໍເລີຍໄປນຳເພິ່ນ. ໂອ້ ພີ່ນ້ອງເອີຍ ໂອ້ ນ້ອງໂອຍ ໂອ້ຍ ເນາະ ວ່າໃຫ້ເພິ່ນອອກໄປທາງ ພີ່ນ້ອງເອີຍເນາະ ດຽວມັນລ້ຽວລົດຍາກ. ດີ ສະບາຍດີລູກໂອຍ. ພ້ອມແລ້ວບໍ່? ພ້ອມແລ້ວບໍ່? ພໍແລ້ວ ນັ່ງຫຼັງເດີ. ເອີ ນັ່ງນີ້ກໍໄດ້ນີ້ ນັ່ງຫຍັງຫຼັງ? ໂອ້ຍ ເອົາຊິຢາກນັ່ງຫຼັງເນາະ. ເອີ ພ້ອມແລ້ວບໍ່? ພ້ອມແລ້ວ ພ້ອມແລ້ວ. ເອີ ກິນເຂົ້າ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະຢູ່ກາງຖະໜົນຫົນທາງເດີ ພີ່ນ້ອງເດີເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ຕອນເຊົ້າໆເນາະ. ບັນຍາກາດຕອນເຊົ້າໆ ຕອນນີ້ກະ 6 ໂມງປາຍ ພີ່ນ້ອງເອີຍ 6 ໂມງເກືອບ 7 ໂມງນັ້ນແຫຼະເນາະ. ອອກມາແຕ່ເຊົ້າເດີມື້ນີ້ ພີ່ນ້ອງເອີຍ. ຕາມທີ່ທາງບ່າວແສນໄດ້ບອກໄດ້ FC ເມື່ອຄືນນີ້ເນາະ ວ່າຈະມາຮັບ ວ່າຈະໄປຮັບນ້ອງ. ມີ FC ເພິ່ນຂຽນມາວ່ານ້ອງເພິ່ນປ່ຽນຊື່ໃໝ່ແລ້ວວ່າຊັ້ນ ພີ່ນ້ອງເອີຍ. ຊື່ນ້ອງໂອວ່າເນາະ. ຕອນນີ້ກຳລັງເດີນທາງໄປຮັບນ້ອງໂອ ພີ່ນ້ອງເອີຍເນາະ. ນ້ອງໂອຍເພິ່ນບໍ່ໃຫ້ເອີ້ນແລ້ວວ່າຊັ້ນນະ. ເນາະ ເພິ່ນປ່ຽນຊື່ໃໝ່ ເພິ່ນປ່ຽນຊື່ໃໝ່ ພີ່ນ້ອງເອີຍ ເພິ່ນປ່ຽນຊື່ໃໝ່ແລ້ວເນາະ ເປັນໂອ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໂທ້ ເນາະ ຕັດພາບມາອີກ ວັນນີ້ກໍຮອດພີ້ແຫຼະ ພີ່ນ້ອງເອີຍ ໃກ້ຈະຮອດແລ້ວເນາະ. ໃກ້ຈະຮອດອັນບ້ານນ້ອງໂອແລ້ວ ພີ່ນ້ອງເອີຍ. ເອົາມາກະເບິ່ງກ່ອນເນາະ ພີ່ນ້ອງເນາະ. ເພາະວ່າມື້ນີ້ກະໄດ້ລົມກັນແລ້ວເນາະ ກັບອັນນ້ອງໂອຍກໍໄດ້ ເພິ່ນ ເມື່ອວານນີ້ເພິ່ນວ່າເພິ່ນບໍ່ໄດ້ຄາວຽກຫຍັງວ່າຊັ້ນນາ ບໍ່ໄດ້ຄາວຽກຫຍັງ ມາໄດ້ເນາະ. ເພາະວ່າບໍ່ໄດ້ໃຫ້ນ້ອງເພິ່ນມີວຽກເຮັດ ພີ່ນ້ອງເອີຍເນາະ ຈັກມື້ຈັກໃດບໍ່ໄດ້ເງິນຊື້ຢູ່ຊື້ກິນເລັກນ້ອຍແຫຼະ ພີ່ນ້ອງເອີຍ. ໃຄກວ່າເຮົາບໍ່ເຮັດຫຍັງວ່າຊັ້ນຊະເນາະ. ຕິດຕາມເບິ່ງ ດຽວໄປຮອດຊະກ່ອນ ພີ່ນ້ອງເອີຍ ໄປຮອດໃຫ້ເພິ່ນກ່ອນເນາະ ພີ່ນ້ອງເອີຍເນາະ. ຄືເຫັນນ້ອງແຕ່ເນາະ ໄປໃສເດ້ພີ່ນ້ອງເອີຍ ເບິ່ງກ່ອນ ໄປຖາມເພິ່ນກ່ອນ. ພໍດີອອກມາຖ້ານ້ອງໂອຍຢູ່ເນາະ ນ້ອງໂອຢູ່ໜ້າທາງນີ້ພີ່ນ້ອງເອີຍ. ເຫັນນ້ອງແຕ່ ໄປໃສລະ? ຮະ? ໃສລະຄົນເຈົ້ານະ? ບໍ່ທັນອອກມາ. ໄປຫຍັງນະ? ໄປສະຫວັນ. ໄປສະຫວັນ. ໄປຫຍັງເນາະພີ່? ໄປຫຍັງນະ? ໄປອັນນັ້ນ ໄປວັດ. ໄປວັດ ໄປນຳບ່າວລາວ. ອໍ ບ່າວລາວພາໄປ. ບ່າວລາວເພິ່ນໄປກໍເລີຍໄປນຳເພິ່ນ. ໂອ້ ຊິໄປວັດ ວັດຫຍັງນະ? ບໍ່ຮູ້ນຳເພິ່ນ. ເອີ ເພິ່ນຊິພາໄປທຳບຸນບໍ່? ເພິ່ນຊິໄປແລ້ວກໍເຄີຍຂໍໄປນຳເພິ່ນນະ. ເອີ ເອົາ ບ່າວລາວເດ້ຊະ? ຍັງບໍ່ໄດ້ມາ. ຍັງບໍ່ທັນມາ. ເອົ້າ ເຮືອນລາວຢູ່ໃສ? ພຸ້ນແຫຼະ. ລາວຊິມາ ເອົາ ມາຖ້າລາວຢູ່ນີ້ບໍ່? ເອີ ໄປ ເຈົ້າ ອັນນ້ອງບອຍເດ້ຊະ? ອັນນີ້ຢູ່ໃນ. ຮະ? ເພິ່ນນັ່ງ. ອໍ ຢູ່ໃນພຸ້ນ. ອອກມາແຕ່ດົນແລ້ວ. ມັນອອກມາສາກແບັດເລີຍ ເພາະວ່າແບັດເບິດເດ້. ເອີ ມີແຕ່ວ່າຊິເຂົ້າໄປໃນແລ້ວຊັ້ນບັດນີ້ ຢ່າວ່າລາວເພິ່ນຍ່າງມາເນາະ. ຕອນແລກຄິດວ່າ ຕອນແລກນັດກັນວ່າໃຫ້ລາວມາຍ່າງ ຂ້ອຍມາແລ້ວລາວຖ່າຍຢູ່ນີ້ ແລ້ວມາແລ້ວໄປຮັບເອົາຢູ່ນີ້ແລ້ວແມ່ນກັບເລີຍ. ບັດນີ້ເພິ່ນຍັງບໍ່ທັນມາຮອດບາດນີ້. ຊິໄດ້ເຂົ້າໄປເອົາບັດນີ້. ຊິໄດ້ເຂົ້າໄປເອົາບາດນີ້. ຕອນແລກນະໃຫ້ເພິ່ນມາຖ່າຍຢູ່ນີ້. ແຊັດຫາແລ້ວບໍ່ເລີຍ? ກິນເຂົ້າກ່ອນເພິ່ນວ່າ. ເອົ້າວ່າ ແນມມາ ເຫັນຕັ້ງແຕ່ເພິ່ນຍ່າງມານີ້ພີ່ນ້ອງເນາະ. ຂໍຕົວເພິ່ນໄປກ່ອນເດີມື້ນີ້ເດີ. ເອົາຕົວເພິ່ນໄປໄຖນາກ່ອນພີ່ນ້ອງເອີຍເນາະ. ອໍ ມື້ນີ້ຄືຊິອອກໄປຂ້າງນອກເນາະ ນຳບ່າວລາວພີ່ນ້ອງເອີຍ. ແມ່ນ ຊ່າງເພິ່ນມາຢູ່ບໍ່ມື້ນີ້? ຊ່າງເພິ່ນນັ້ນຢູ່ບໍ່? ຖາມບ່າວແອນວ່າມາ ເພາະວ່ານ້ອງກໍເລີຍແຊັດບອກບ່າວແອນກ່ອນເດ້ ຈັ່ງໄດ້ໄປກະ. ອໍ ບ່າວແອນເພິ່ນວ່າໄປໄດ້ ກໍຈັ່ງວ່າໄປ. ຄືວ່າແລ້ວຊ່າງເພິ່ນມາເຮັດວຽກຂອງເພິ່ນເນາະ. ແມ່ນ ເພາະວ່າເຂົ້າເຮົາກໍໜຶ້ງໄວ້ແລ້ວ. ໂດຍ ໂດຍ. ກິນເຮັດກິນເອງອັນນີ້ນະ. ອໍ ໂດຍ ໂດຍ. ໂອເຄຈ້ະເດີ ດຽວທາງອ້າຍຊິເຂົ້າໄປຮັບເພິ່ນກ່ອນ. ໂດຍ. ເອົາ ທ່ຽວມັນມ່ວນເດີ. ໂດຍ ໂດຍ. ນີ້ພໍ່ນ້ອງແຕເພິ່ນຢູ່ໜ້າທາງນີ້ແຫຼະພີ່ນ້ອງ ເພິ່ນຖ້າບ່າວລາວເນາະ. ພີ່ນ້ອງ ໂອ້ ນ້ອງໂອຍ ໂອ້ຍ ເນາະ ວ່າໃຫ້ເພິ່ນອອກໄປທາງພີ່ນ້ອງເອີຍເນາະ ດຽວມັນລ້ຽວລົດຍາກ. ດີ. ສະບາຍດີລູກໂອຍ. ພ້ອມແລ້ວບໍ່? ພ້ອມແລ້ວບໍ່? ພ້ອມແລ້ວ ນັ່ງຫຼັງເດີ. ນັ່ງນີ້ກໍໄດ້ນີ້. ນັ່ງຫຍັງຫຼັງ? ໂອ້ຍ ວ່າຊິຢາກນັ່ງຫຼັງເນາະ. ເຕີ ພ້ອມແລ້ວບໍ່? ພ້ອມແລ້ວ. ພ້ອມແລ້ວ. ໂດຍ. ກິນເຂົ້າແລ້ວ? ໂດຍ ກິນແລ້ວ. ໄດ້ຫຍັງກິນແຫຼະ? ປາກະປ໋ອງ. ປາກະປ໋ອງ. ໂອ້ ກິນປາກະປ໋ອງພີ່ນ້ອງເອີຍເນາະ. ຕອນແລກຄິດວ່າຊິບໍ່ໄດ້ເຂົ້າມາ ມັນນີ້ແຫຼະ ມັນລ້ຽວຍາກ ລົດລ້ຽວຍາກເນາະ ຕ້ອງໄດ້ໄປລ້ຽວພຸ້ນຄືເກົ່າ. ພໍ່ນ້ອງແຕເພິ່ນຢູ່ນອກພຸ້ນກີ້ນີ້ນະ. ເພິ່ນຊິໄປທາດເດ້. ເພິ່ນຊິໄປທາດບໍ່? ແມ່ນ. ທາດໃດວະ? ລືມ ຄືຂ້ອຍລືມຖາມລາວກີ້ນີ້ ທາດໂພນບໍ່? ຄືທາດອີ່ຫຍັງ? ທາດຫຍັງກໍ ທາດພະນົມບໍ່? ບໍ່ແມ່ນ ທາດພະນົມ. ທາດໂພນເພິ່ນວ່າ ຊິໄປທາດໂພນ. ທາດໂພນບໍ່? ບໍ່ແມ່ນທາດໂພນກະ ບໍ່ແມ່ນທາດໂພນກະທາດອັນ ວັດມະຫາໂຊກ. ຄືວ່າເພິ່ນຊິໄປທາດໂພນ ບໍ່? ບ່າວລາວພາໄປ. ໂອ້ ໄດ້ຍິນວ່າ ໂອ້ ບໍ່ວິດເດ້ນີ້ ໂອ້ຍເນາະ. ດຽວຕອນແລກຄິດວ່າຊິບໍ່ໄດ້ເຂົ້າມາພີ່ນ້ອງເອີຍເນາະ ໃຫ້ເພິ່ນ ນ້ອງເອີຍ ເພິ່ນຍ່າງອອກໄປນອກ ດຽວລົດຍ່າງໜ້ອຍໜຶ່ງ. ຊ່າງເພິ່ນຊິມາຢູ່ລະຫວາມື້ນີ້ເນາະ? ວານບໍ່ໄດ້ມາວານ. ຮະ? ມາວານນີ້ບໍ່ໄດ້ມາ. ວານນີ້ບໍ່ໄດ້ມາວານ. ໄມໂຊລາເພິ່ນກໍມາເດ້ເນາະ. ພີ່ນ້ອງເອີຍເນາະ ນ້ອງແຕເພິ່ນກະ ນ້ອງແຕກະບໍ່ໄດ້ຢູ່ເດີມື້ນີ້ພີ່ນ້ອງເອີຍເນາະ. ແຕ່ວ່າທາງຊ່າງເພິ່ນມາກະເພິ່ນກະເຮັດວຽກຂອງເພິ່ນໄປພີ່ນ້ອງເອີຍ ກະບໍ່ເປັນຫຍັງເນາະ. ເພາະວ່າເພິ່ນຊິໄປວັດວ່າຊັ້ນນະ ໄປທຳບຸນພີ່ນ້ອງເອີຍເນາະ. ປະມານນີ້ພີ່ນ້ອງເອີຍ ນ້ອງໂອຍ ນ້ອງໂອຍກະບໍ່ຢູ່ມື້ນີ້. ຂໍອະນຸຍາດນຳພໍ່ແມ່ພີ່ນ້ອງ ຂໍອະນຸຍາດນຳພໍ່ແມ່ພີ່ນ້ອງ FC ເບິດທຸກຄົນເດີພີ່ນ້ອງເດີເນາະ. ມື້ນີ້ກະມາຂໍໂຕນ້ອງໂອຍ ນ້ອງໂອຍ ນ້ອງໂອ ຮະ ຄືປ່ຽນຊື່ໃໝ່ແລ້ວບາດນີ້. ຂໍອະນຸຍາດຮັບນ້ອງໂອໄປໄຖນາໜຶ່ງມື້ພີ່ນ້ອງເອີຍເນາະ. ໜຶ່ງມື້ ໜຶ່ງມື້ພີ່ນ້ອງເອີຍເນາະ. ຮຶບ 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 ຂຶ້ນບໍ່ນໍ? ອໍ ໂອ້ຍເນາະ ລັກໄຟ ເພິ່ນປ່ຽນລັກໄຟໃໝ່ເນາະ. ໂອ້ ພີ່ນ້ອງ ເຫັນຢູ່ບໍ່ນີ້ພີ່ນ້ອງເນາະ? ບໍ່ເຫັນຊ້ຳ ບໍ່ເຫັນນ້ອງໂອ ນ້ອງໂອຊ້ຳ ເອີຍເນາະ. ມາຮັບນ້ອງເພິ່ນ ເມືອໄຖນາຊ່ອຍກ່ອນໜຶ່ງມື້ພີ່ນ້ອງເອີຍ. ບ່າວລາວເພິ່ນໄປ ໄປນາບ່າວລາວຈັກມື້ກ່ອນເນາະ ຈະໄປ? ໄປໄຖນາມື້ໜຶ່ງ ເກັບໜໍ່ໄມ້ມື້ໜຶ່ງ. ອໍ ໄປໄຖນານະມື້ໜຶ່ງເນາະ. ແລ້ວກະໄປເກັບຮາກໄມ້. ໂດຍ. ເສດໄມ້ຊີ້ບໍ່? ເສດໄມ້ທີ່ວ່າ ເຫຼືອຢູ່ໃນວັງເຂົາເຈົ້າເບີກເດ້. ບຸກເບີກນະ ເກັບເສດໄມ້ເນາະ. ໂດຍ. ໃຫ້ນ້ອງເພິ່ນຕຽມເຄື່ອງໄປຊຸດໜຶ່ງພີ່ນ້ອງເອີຍເນາະ. ໃຫ້ນ້ອງໂອເພິ່ນຕຽມຊຸດໄປຊຸດໜຶ່ງ. ໂອ້ຍ ແບ່ເນາະ. ໝວກເດ້? ໝວກ. ຮະ? ບໍ່ໄດ້ຖື. ບໍ່ໄດ້ຖື. ມີຢູ່ບໍ່? ມີຢູ່ ຫຼືວ່າບໍ່ມີ? ມີຢູ່ ບໍ່ໄດ້ຖື. ມີຢູ່ແຕ່ບໍ່ຖື. ໂດຍ. ເປັນໃດຄືບໍ່ຖືບໍ່? ລືມ. ລືມບໍ່? ອ້າວ ພີ່ນ້ອງເນາະ ລືມໝວກແລ້ວບາດນີ້. ຊື້ໝວກໃສ່ແລ້ວ. ຕ້ອງໃສ່ໝວກໄດ້ເດີ. ໃສ່ໝວກໃສ່ກຸບກໍໄດ້ພີ່ນ້ອງເນາະ ໃສ່ໝວກ ເພາະວ່າ FC ເພິ່ນຊິວ່າໄດ້ວ່າ ໂອ້ຍ ພານ້ອງເພິ່ນໄປຕາກແດດຕາກຫຍັງພີ່ນ້ອງເນາະ. ເສື້ອແຂນຍາວ ແຂນຍາວເດ້ຊະ ມີຢູ່ບໍ່ເນາະ? ລືມແລ້ວ. ໃນຖົງບໍ່? ໂດຍ. ເພິ່ນໄປເອົາໝວກກັນແລ້ວຊະເນາະ ຊື້ໝວກກັນແລ້ວພີ່ນ້ອງເອີຍ ໃສ່ໝວກບໍ່ໄດ້ເດ້ເນາະ. ອັນນີ້ນະ ເພິ່ນມາຮັບແລ້ວນະ. ເວລາມາເດ້ ເພິ່ນກຳລັງຂຶ້ນລົດໄປເນາະ. ກຳລັງຂຶ້ນລົດໄປພີ່ນ້ອງເອີຍເນາະ. ເອີ ກຳລັງໄປເດ້. ໝໍເຈາະເລີຍ. ເບິ່ງໆ ທັກເພິ່ນກ່ອນ. ເບິ່ງໆ ແຊວໆ ເພິ່ນກ່ອນຄາວໜຶ່ງເນາະ. ຈ້າເອ ສະບາຍດີ. ໂດຍ ໂດຍ ໂດຍ. ແຕ່ເຊົ້າເນາະ. ໂດຍ ໄປແຕ່ເຊົ້າ. ປົກກະຕິ. ຮະ? ໄປທາງດຽວກັນບໍ່? ບໍ່ ຄົນລະທາງ. ເຊໂນຄືກັນນີ້. ໂດຍ ໂດຍ ສະບາຍດີເດີ. ໂອເຄ ວ່າລະ ຈັດໜັກເລີຍເດີນ້ອງໂອ້ຍ. ໂອເຄ ໂອເຄ ຢ້ານລົດ ຢ້ານລົດ. ໂດຍ ໂດຍ. ເຈົ້າ ພີ່ນ້ອງ ມັນກາງທາງຫຼາຍພີ່ນ້ອງເອີຍເນາະ. ທັກເພິ່ນ. ໂອ້ ໄປ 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 ເຮົາບາດນີ້ ໄປວັດພີ່ນ້ອງເນາະ. ນ້ອງໂອຍຢາກໄປຢູ່ບໍ່ ນ້ອງໂອຍ? ນ້ອງໂອ ຮະ? ໄປທ່າບໍ່ຢາກໄປດອກ. ໄປທ່າບໍ່ຢາກໄປປານໃດ. ຢາກໄປແບບໃດຊັ້ນນະ? ເອົາວ່າທາດໂພນຢາກໄປຢູ່. ອໍ ຢາກໄປທາດໂພນເນາະ. ບໍ່ເຄີຍໄປບໍ່? ເຄີຍໄປເທື່ອໜຶ່ງ. ເອີ ເຄີຍໄປເທື່ອໜຶ່ງ. ໂດຍ. ໂອ້ ຢາກໄປອີກບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ມື້ໃດຫາໂອກາດກ່ອນເນາະ ຖ້າວ່າບໍ່ຍາກບໍ່ຄາ ດຽວຈັ່ງວ່າກັນໃໝ່ ຈັ່ງຫາໂອກາດໄປໃໝ່ພີ່ນ້ອງເອີຍ. ຖ້າວ່າບໍ່ຍາກບໍ່ຄາຫຍັງຫັ້ນນະ ຄືຕອນນີ້ກໍຄັນວ່າຊິເວົ້າວ່າພານ້ອງເພິ່ນໄປ ກໍຍັງ ເຮົາກໍຍັງບໍ່ຮູ້ວ່າວຽກຂ້າງໜ້າມັນຊິເປັນແນວໃດຊີ້ນະ. ມັນຕ້ອງເບິ່ງເວລາສາກ່ອນເນາະ. ຖ້າວ່າມີໂອກາດກໍຢາກພານ້ອງເພິ່ນໄປຢູ່ພີ່ນ້ອງເອີຍເນາະ. ເອົາ ລອງລຸ້ນເບິ່ງເດີພີ່ນ້ອງເດີເນາະ. ນ້ອງໂອຍ ນ້ອງໂອ ບໍ່ລຶກເດ້ນີ້ນ້ອງ. ເອີ ມັນບໍ່ລຶກໄດ໋ ມັນຕ້ອງໄດ້ເອີ້ນທັງສອງຊື່ເດ້ນີ້ ມາສອງຊື່ເລີຍເນາະ ມັນບໍ່ລຶກເດ້ພີ່ນ້ອງເອີຍ. ເອົາ ດຽວກະຊິນເອງເນາະ ດຽວກະຊິນ ດຽວກະຊິນ. ພໍ້ທາງວ່າລາວເພິ່ນເນາະພີ່ນ້ອງເອີຍ ມາກຳລັງຮັບນ້ອງແຕໄປ. ແຕ່ວ່າບໍ່ມີຜູ້ໃດຢູ່ເຮືອນເລີຍມື້ນີ້ເນາະ. ບໍ່ມີໃຜຢູ່ເຮືອນເລີຍພີ່ນ້ອງເອີຍເນາະ. ບ່າວລາວ ອັນນ້ອງແຕເພິ່ນກໍໄປ. ບ່າວຈິດເພິ່ນຊິມາຢູ່ບໍ່ນີ້ ວ່າເພິ່ນຊິມາ. ໃຜ? ບ່າວຈິດແຫຼະ ທີ່ເຂົ້າມາຢູ່ບໍ່ວ່າ. ນາວ່າລາວໄກບໍ່? ຫຶ? ນາວ່າລາວໄກບໍ່? ບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດບໍ່? ເອີ. ໄກປານໃດພີ່ນ້ອງເອີຍເນາະ. ຊ່ວງເຊົ້າໆ ພີ່ນ້ອງ ກໍຈະເຊົ້າຢູ່ເນາະ. 8 ໂມງແລ້ວ. ເອົາ ພີ່ນ້ອງເອີຍ ມີແຕ່ສຳລັບຄລິບນີ້ກໍຈະຂໍຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ຕິດຕາມເບິ່ງບັດນ້ອງໂອຍໄປນາພຸ້ນແຫຼະເນາະ. ເອີ ຕອນນີ້ກໍນັ່ງລົດນຳກັນນີ້ແຫຼະ ພີ່ນ້ອງເອີຍ ເພາະວ່າມັນບໍ່ມີຜູ້ໃດຈັບກ້ອງ ຂັບລົດແດ່ວ່າຊັ້ນກໍໄດ້ ມີແຕ່ຕິດຕາມເບິ່ງໄປໄຮ່ໄປນາເນາະ ຊິເປັນຈັ່ງໃດ ເບິ່ງບັນຍາກາດນຳກັນ ຕິດຕາມເບິ່ງແດ່ເດີພີ່ນ້ອງເດີເນາະ. ໄປພີ່ນ້ອງເອີຍ ຂໍໂຕໄປກ່ອນ ພໍ້ກັນໃໝ່ເນາະ. ສະບາຍດີເດີພີ່ນ້ອງເດີ.